ໂຊກ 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 ເຮັງ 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 ໝັ້ນຍືນ ໝັ້ນຍືນ ສາທຸ. ແລ້ວກໍຕິດຕາມມາດ້ວຍສັດທາສາຍທານຄອບຄົວພໍ່ອອກບຸນແຖວ ແມ່ອອກສີປະເສີດເນາະ ມາຈາກບ້ານໂພນສະຫວ່າງ ໂພນສະຫວ່າງເໜືອ ນະຄອນໄກສອນ ພົມວິຫານ ບໍລິຈາກປັດໄຈ 50,000 ກີບ ໄດ້ຮັບເປັນທີ່ຮຽບຮ້ອຍ. ສະບາຍດີ ສະຫວັດດີທ່ານຜູ້ຊົມເນາະ. ຫຼັງຈາກໃສ່ບາດແລ້ວ ກິນເຂົ້າແລ້ວລຽບຮ້ອຍ ພີ່ນ້ອງ ເຮົາມາຍ່າງຊົມບັນຍາກາດຜາສາດຫີນວັດພູກັນເນາະ. ແດດຮ້ອນຫຼາຍພີ່ນ້ອງເອີຍ ຄັນຮົ່ມກໍບໍ່ໄດ້ຖື ຍ່າງຕາກແດດເອົານີ້ແຫຼະເນາະ ສີຜິວຊິໄດ້ງາມ. ມີແຕ່ຫີນໃນຫັ້ນພີ່ນ້ອງ. ຍ່າງໄປເດ ເຮົາຈະໄປເຂົ້າໄປເບິ່ງຂ້າງໃນຜາສາດເນາະ ສອງຫຼັງເນີ້ຍ ທີ່ມັນຢູ່ໃກ້ໆກັນນີ້. ເຂົາເຈົ້າຂາຍທູບຂາຍທຽນ ສຳລັບກາບໄຫວ້ບູຊາ ບູຊາຜາສາດ. ສະຖານທີ່ນີ້ແມ່ນມໍລະດົກໂລກເດີພີ່ນ້ອງ ໄດ້ຮັບລາງວັນມໍລະດົກໂລກ. ອັນນີ້ໝ່ອງຖ່າຍຮູບເພິ່ນ ໃຜຕ້ອງການພາບດ່ວນ ຮູບສວຍ ຮູບງາມເນາະ ກໍໃຊ້ບໍລິການເພິ່ນໄດ້. ທາງເທິງພູນະ ເປັນວັດເດ້ພີ່ນ້ອງ ເປັນວັດ ແລ້ວກະມີບໍ່ນ້ຳສັກສິດຢູ່ເທິງພູ ແຕ່ວ່າເຮົາບໍ່ຂຶ້ນໄປດອກ ຍ່າງຂຶ້ນບໍ່ໄຫວລະດຽວນີ້ ເມື່ອຍ. ມີບໍ່ນ້ຳສັກສິດນຳ ມີຫີນ ຫີນແກະສະຫຼັກຊ້າງສາມສຽນນຳເນາະ ຢູ່ທາງເທິງພຸ້ນ. ໂອ້ ມີຄັນໄດຂຶ້ນໄປ ແຕ່ມື້ນີ້ເຮົາຂຶ້ນບໍ່ໄຫວ. ເຮົາຊິເຂົ້າໄປເບິ່ງໃນຜາສາດກັນດີກວ່າ. ເນີ້ຍ ໄປຂຶ້ນທາງໂນ້ນ ໄມ່ມີຄົນອະ. ເພິ່ນຢາກເຂົ້າ ແມ່ກໍຕົກນ້ຳ. ໂອເຄ ດຽວເຮົາຈະໄປຊົມອີກຫຼັງໜຶ່ງພີ່ນ້ອງ ຫຼັງທີ່ຕົງກັນຂ້າມກັນນີ້ເນາະ. ພ້ອມແລ້ວໄປເລີຍ. ນີ້ຮອດແລ້ວ ຮອດອີກຫຼັງໜຶ່ງ. ເຂົ້າມາເບິ່ງພາຍໃນອີກຫຼັງໜຶ່ງເນາະ. ຮູ້ສຶກວ່າຫຼັງນີ້ຊິນ້ອຍກວ່າຫຼັງເມື່ອກີ້ ແຄບກວ່າ ແຕ່ວ່າຫຼັງນີ້ມີຊິກແຊັກເດ້. ຄືຈັ່ງວ່າ ເປັນຄືຈັ່ງວ່າຕິດຕໍ່ກັນສອງຫຼັງເລີຍເນາະ. ຄືບໍລິເວນພາຍໃນກໍມີຊາວບ້ານເພິ່ນມາກາບໄຫວ້ບູຊາຂໍພອນເນາະ. ຫຼັງນີ້ຄ່ອນຂ້າງຊິເກົ່າເນາະ ເພາະວ່າເຂົາບໍ່ໄດ້ບູລະນະຫຼາຍ. ສະພາບເດີມໆກະຍັງຄົງມີໃຫ້ເຫັນຢູ່. ເນຍ ສະເພາະຕົວຢ່າງຕົວນີ້ແມ່ນເພິ່ນບູລະນະບໍ່ແລ້ວເນາະ ເພິ່ນສ້ອມແຊມບໍ່ແລ້ວ. ເປັນຄືຈັ່ງຫີນຊິຕົກໃສ່ຫົວ ແລ້ວກໍບໍ່ມີຄົນກ້າເຂົ້າໃກ້. ເບິ່ງຫ່າງໆໄດ້ພີ່ນ້ອງ ຫີນຕົກໃສ່ນີ້ຕາຍສະຖານດຽວ ເພາະວ່າຫີນໜັກ. ເນຍ ທາງອອກເນຍ ຂາອອກເຮົາຊິອອກທາງນີ້. ສຳລັບຄລິບນີ້ກະພາຍ່າງຊົມສ່ຳນີ້ເນາະພີ່ນ້ອງ ເມື່ອຍລະ. ດຽວຄລິບຕໍ່ໄປເຮົາຊິໄປຫຼິ້ນຫາດສະເຫຼົາເນາະ ໄປຊົມແມ່ນ້ຳຂອງ ຫຼື ແມ່ນ້ຳໂຂງນັ້ນເອງ. ຢ່າລືມກົດຕິດຕາມ ກົດໄລ້ ກົດສັບຜັກສີໄຄໃຫ້ແດ່ເດີພີ່ນ້ອງ. ຂໍຂອບໃຈ ຂອບຄຸນຈ້າ. ອ້າວ.